ວັດລົງມາ ບໍ່ງ່າຍເດ້ ຍາກ ແຮ່ງຂີ້ຮ້າຍອີກ. ເຈົ້າຕ້ອງເອົາດິນອັນນີ້ເບິດ ພໍດີທາງມັນກໍຢູ່ເທິງອີກ. ຄັນເປັນໄປໄດ້ຫັ້ນເວົ້າ ເຮົາບໍ່ມີງົບເນາະ ຄັນວ່າເປັນໄປໄດ້ ຄັນວ່າຊິປັບໃຫ້ມັນອັນນີ້ບໍ່ໄດ້ ຕ້ອງຖົມມັນຈັ່ງງາມ. ແມ່ນ ເພາະມັນຕ່ຳເດ້. ຖົມເທົ່າໃດລົດຈະວ່າໃສ່ນີ້? ນັ້ນແຫຼະ ຄັນວ່າ ຫ້າຫົກລົດນີ້ແຫຼະ. ຫ້າຫົກລົດບໍ່ໄດ້ ເກີນນັ້ນ ນັບສິບພຸ້ນ. ສ່ຳນີ້ບໍ່? ແມ່ນ ສ່ຳມັນພຽງຫັ້ນເດ້. ສ່ຳນັ້ນແຫຼະ ຫ້າຫົກເຈັດລົດຕອນນັ້ນແຫຼະ. ມີແຕ່ວ່າຄັນວ່າເຮັດມັນແບບວິທີງ່າຍນີ້ ມີແຕ່ບໍ່ໄດ້ປັບຫຍັງຫຼາຍ ບໍ່ ເພິ່ນເອີຍ ມີແຕ່ໃສ່ຕີນເສົາໂຕນັ້ນຕ່ຳ ຕີນເສົາໂຕນີ້ສູງ. ກໍຄືບ່າວຝົນເວົ້າຫັ້ນແຫຼະ ກໍຝາກຜູ້ໃຫຍ່ໃຈບຸນ ແລ້ວກໍ FC ທຸກໆຄົນເນາະ ທີ່ວ່າຢາກຊ່ອຍເຫຼືອ ວ່າຢາກເຮັດບຸນ ຢາກຊ່ອຍເຫຼືອຄອບຄົວຂອງນ້ອງຮານ ກໍສາມາດຕິດຕໍ່ຫາບ່າວຝົນບໍ່ ຫຼືວ່າທີມງານລາວໃຕ້ເນາະ ວ່າຈະເປັນບ່າວເຈັບ ບ່າວວົງ ບ່າວຕູນ ບ່າວອະນຸ ຫຼາຍໆ ທາງທີມງານລາວໃຕ້ ຫຼືວ່າສາຍບຸນລາວໃຕ້ ກໍສາມາດຕິດຕໍ່ໄດ້ເນາະ ສະດວກທາງໃດກໍຕິດຕໍ່ທາງນັ້ນ ເພາະວ່າໄດ້ເບິດ ໄດ້ບຸນເບິດທຸກຄົນ ທາງໃດກໍໄດ້ບຸນ. ກໍຄືບ່າວເຈັບເພິ່ນກໍໄດ້ແຈ້ງມາແລ້ວວ່າ ທາງບ່າວເຈັບກໍມີແຕ່ເສົາກັບຫຼັງຄາ ກາຍນັ້ນແມ່ນບໍ່ທັນໄດ້ເນາະພີ່ນ້ອງ ຫຼືວ່າບໍ່ທັນມີ. ພໍ່ແມ່ພີ່ນ້ອງ ຫຼັງຈາກທີ່ວ່າບ່າວຝົນ ແລ້ວກະທີມງານບໍ່ໄດ້ເຫັນໜ້າກັນດົນແລ້ວ ມື້ນີ້ກະໄດ້ມາຄົບທີມງານ ບໍ່ວ່າຈະເປັນບ່າວເຈັບ ບ່າວພູວົງເນາະພີ່ນ້ອງ. ໄປກໍໄປຖາມກັນນັ້ນແຫຼະ ກໍເຂົ້າໄປ ມື້ນີ້ກະໄດ້ເດີນທາງມາທີ່ບ້ານໜອງຫານເນາະ ມາດຳເນີນພາລະກິດສ້າງບ້ານໜອງຫານ. ທາງຫຼັງນີ້ກໍຈະເປັນບ້ານຂອງໜອງຫານນະພີ່ນ້ອງ. ກ່ອນອື່ນໝົດກໍກາບທັກທາຍສະບາຍດີເດີ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ບໍ່ວ່າຈະເປັນຝັ່ງລາວ ແລ້ວກະໄທ ແລ້ວກະຕ່າງປະເທດເນາະ ທີ່ເຂົ້າມາເບິ່ງມາຊົມຊ່ອງຂອງບ່າວຝົນ. ບ່າວຝົນກໍຍິນດີຕ້ອນຮັບທຸກໆທ່ານທຸກໆຄົນນະພີ່ນ້ອງ. ມື້ນີ້ກະໄດ້ມາພາລະກິດເນາະພີ່ນ້ອງ ພາລະກິດສ້າງບ້ານໜອງຫານ. ແຕ່ວ່າທາງບ່າວຝົນກະບໍ່ທັນໄດ້ມີງົບເນາະ ຫຼືວ່າມີຜູ້ໃຫຍ່ໃຈບຸນ ແລ້ວກະຜູ້ໃຫຍ່ໃຈດີທີ່ຈະຢາກຊ່ອຍເຫຼືອທາງຄອບຄົວຂອງນ້ອງຫານ ກະສາມາດຕິດຕໍ່ທາງທີມງານເຮົາ ບໍ່ວ່າຈະເປັນບ່າວເຈັບ ບ່າວພູວົງ ແລ້ວກະບ່າວຝົນເນາະ. ແຕ່ວ່າທາງບ່າວເຈັບກໍຄືຊິມີຢູ່ບາງສ່ວນເນາະ ແຕ່ບ່າວຝົນກໍບໍ່ໄດ້ຮູ້ລາຍລະອຽດ ມີແຕ່ບ່າວຝົນກໍຊິພາພີ່ພານ້ອງ ພາ FC ແລ້ວກໍຜູ້ໃຫຍ່ໃຈບຸນທຸກໆທ່ານໄປເບິ່ງໄປຊົມນຳກັນ. ໄປ ສະບາຍດີບົງ. ສະບາຍດີ ສະບາຍດີ. ບໍ່ໄດ້ເຫັນໜ້າເຫັນຕາດົນແລ້ວເນາະ. ແມ່ນໆ ບໍ່ໄດ້ເຫັນດົນແລ້ວ ເພາະວ່າບ່າວເອງກໍຊ່ວງນີ້ເຂົ້າໄປວຽກ ວຽກຫຼາຍແດ່ບ່າວຝົນເອີຍ. ວຽກກໍໄປວຽກທາງການແດ່ ແລ້ວກໍຄ່ຳຈັ່ງໄດ້ມາ 4 ໂມງ 4 ໂມງເຄິ່ງກໍໄດ້ ບໍ່ໄດ້ ຄືບ່າວເອງກໍແຈ້ງໃນກຸ່ມຫັ້ນແຫຼະ. ໂດຍ ບ່າວຝົນເອີຍວ່າ ຊ່ວງນີ້ອ້າຍຄາວຽກເດີວ່າຊັ້ນ ແລ້ວກໍບໍ່ໄດ້ມາຮ່ວມນຳ. ໂດຍ ຄັນວ່າວ່າງຍາມໃດກໍຊິຊອກຫາເວລາວ່າງ ແລ້ວກໍຊິມາຮ່ວມນຳ ເຮັດຄືເຮັດເຮືອນໜອງຫານນີ້ແຫຼະ. ໂດຍ ຕົວໃດເຮົາຊ່ອຍໄດ້ ສາມາດເຮັດຊ່ອຍນະ ຕົວມັນງ່າຍເນາະ ເຫັນບໍ່? ແມ່ນ ກໍຊິມາຊ່ອຍກັນແຫຼະ ຄັນຕົວໃດມັນຍາກທີ່ເຮົາບໍ່ເປັນກໍຍອມແຫຼະ ຕົວນັ້ນ. ໂດຍ ປຶກສາກັນຫັ້ນແຫຼະ ປຶກສາຫາລືກັນແຫຼະ ຊ່ອຍກັນວ່າຊັ້ນ ຢາກໃຫ້ມັນເກີດຫັ້ນແຫຼະເນາະ ຕາມຈຸດປະສົງຂອງຜູ້ໃຫຍ່ເພິ່ນຫັ້ນນະ. ໂດຍ ເພິ່ນກໍມອບຄວາມຮັບຜິດຊອບໃຫ້ທີມງານເຮົາຫັ້ນນະ ວ່າໃຫ້ເຮັດຊ່ອຍກັນເຮັດວ່າຊັ້ນຊະເນາະ ກໍໃຫ້ມັນດອນຫັ້ນແຫຼະ ເພິ່ນກໍຝາກຄວາມໄວ້ວາງໃຈໄປແຫຼະ ແຕ່ວ່າເຮັດແລ້ວກໍຖິ້ມໄປ ມັນກໍຊິບໍ່ເປັນຫັ້ນແຫຼະ ບາງຄົນເດ້. ໂດຍ ມີແຕ່ຊິປະມານນັ້ນ ແລ້ວກໍລອງອັບເດດນຳບ່າວເຈັບເບິ່ງ ເພິ່ນຊິວ່າຈັ່ງໃດ ມີແນວມາລາຍງານບໍ່ມື້ນີ້ ແນວໃດ? ສະບາຍດີບ່າວເຈັບ. ສະບາຍດີເດີ. ບໍ່ໄດ້ພໍ້ກັນດົນແລ້ວເນາະ ທີມງານເຮົາ. ບໍ່ພໍ້ຈັ່ງໃດ ມື້ນີ້ກໍພໍ້. ບໍ່ພໍ້ ບໍ່ໄດ້ໄປຖ່າຍຄລິບນຳກັນ. ແມ່ນໆ ບ່າວຝົນກໍ ມື້ນັ້ນກໍນັດກັນວ່າຊິນີ້ແຫຼະ ທາງເດີນໃຫ້ບ່ອນທີ່ເຮັດບ້ານຂອງນ້ອງຫານນັ້ນແຫຼະ ແລ້ວບ່າວຝົນກໍຄາວຽກກະທັນຫັນ ເຮົາຖ້າເດ້ນັ້ນ ກໍເລີຍ ເອົ້າ ມືດຊະ ເຮົາກໍແຍກຍ້າຍກັນ ບ່າວຝົນກໍແຊັດບອກວ່າຄານະ ກໍເລີຍບໍ່ໄດ້ຮ່ວມງານກັນ ເຮົາກໍເລີຍຖ່າຍ ຄົນດຽວ ອ້າຍວົງກະ ເຮົາຮູ້ກັນຢູ່ວ່າມັນຄາຫຼາຍວັນນະ ໄປຝຶກງານແມ່ນບໍ່? ແມ່ນໆ ລົງຝຶກງານ ໄປຝຶກງານນຳເພິ່ນ. ມື້ນີ້ກໍມາດຳເນີນເນາະ ບ້ານ ແມ່ນ ສ້າງບ້ານ. ມີແຕ່ວ່າມື້ນີ້ກໍບໍ່ມີຫຍັງຫຼາຍ ມີແຕ່ມາແຈ້ງພໍ່ຂອງນ້ອງຮານ ຫຼືວ່ານ້ອງຮານວ່າມີງົບຕີນເສົາ ແລ້ວກະຫຼັງຄາ. ໂອ້ ທາງບ່າວເຈັບມີງົບຕີນເສົາ ແລ້ວກະຫຼັງຄາ. ແມ່ນ. ແຕ່ວ່າຢາກໃຫ້ພໍ່ຂອງນ້ອງຮານນີ້ຫາຊ່າງ ແມ່ນ ມາເລີຍນະ ແບບວ່າຄັນວ່າຊິຈ້າງກໍບໍ່ແມ່ນຈ້າງນະ ແບບເຂົ້າມາຊ່ອຍ ພີ່ນ້ອງມາຊ່ອຍ ພີ່ນ້ອງ ພີ່ນ້ອງມາຊ່ອຍ. ຜູ້ໃດແບບວ່າ ແບບເຂົາຊ່ອຍໄດ້ນະ ບໍ່ຄາວຽກບໍ່ຄາງານ ຄັນຈ້າງເຮົາກໍບໍ່ມີງົບຫັ້ນນະ. ຫາຈັກມື້ສອງມື້ເນາະ ຄົນຈັກມື້ສອງມື້ມາຊ່ອຍ. ແມ່ນ ຜູ້ນີ້ສອງມື້ ຜູ້ນີ້ສອງມື້ ໂຕໃດທີມງານເຮົາເຮັດເປັນເຮົາກໍເຮັດ ໂຕໃດບໍ່ເປັນເຮົາກໍຍອມຫັ້ນແຫຼະ ຢ້ານມັນຜິດພາດ ເຮືອນມັນແມ່ນງ່າຍໆຫັ້ນນະ. ແມ່ນນະ. ຈັ່ງໃດງຽງຊ້າຍງຽງຂວາມັນກໍ ແຕ່ວ່າອ້າຍວົງໜ້າຈະເປັນນະ. ບໍ່ ອ້າຍກໍແຮງ. ເອົາ ໂອເຄ ລາຍລະອຽດກໍມີແຕ່ວ່າຊິໄປຫານ້ອງຮານ ແລ້ວກໍພໍ່ຂອງນ້ອງຮານເນາະ ໄປຖາມລາຍລະອຽດເປັນແນວໃດ ເປັນແນວໃດ ເພາະວ່າທາງເຮົາກໍບໍ່ຮູ້ເນາະ ຕາມຮີດຕາມຄອງຫັ້ນນະ ເພິ່ນເລີ່ມຕົ້ນແນວໃດ ຄັນວ່າຊິສ້າງບ້ານໃໝ່ກໍ ເອົາ ມີແຕ່ຊິໄປຖາມຄອບຄົວຂອງນ້ອງຮານ. ດຽວບ່າວຝົນກໍຊິພາໄປຫາຄອບຄົວນ້ອງຮານເນາະ ໄປຖາມລາຍລະອຽດ ແລ້ວກໍຊິພາໄປເບິ່ງສະຖານທີ່ທີ່ວ່າທາງທີມງານຈະສ້າງບ້ານໃຫ້ນ້ອງຮານເນາະພີ່ນ້ອງ. ທາງນີ້ກໍຈະເປັນສະຖານທີ່ເນາະພີ່ນ້ອງ ຫຼືວ່າດິນຂອງນ້ອງຮານ ທີ່ວ່າຈະປູກບ້ານ ຫຼືວ່າສ້າງບ້ານຕິດແຄມທາງນີ້ແຫຼະ. ທີ່ນີ້ກໍເປັນເສັ້ນທາງ ຢູ່ເທິງນີ້ກໍເປັນເຮືອນຂອງນ້ອງສາລີເນາະພີ່ນ້ອງ. ຍ່າງໄປປະມານ 20 ແມັດນີ້ແຫຼະ ກໍເປັນເຮືອນຂອງນ້ອງສາລີ ທີ່ວ່າທາງທີມງານສາຍບຸນລາວໃຕ້ເພິ່ນໄດ້ສ້າງໄດ້ເຮັດ. ທາງນີ້ຈະເປັນດິນຂອງນ້ອງຮານເນາະພີ່ນ້ອງ ທາງໜ້ານີ້. ຊິວ່າກວ້າງບໍ່ກໍບໍ່ກວ້າງ ແຕ່ວ່າເຮົາບໍ່ມີ ມີສ່ຳນີ້ກໍເຮັດສ່ຳຢູ່ໄດ້ນີ້ແຫຼະ ກໍບໍ່ໄດ້ວ່າຫຼັງໃຫຍ່. ຕອນນີ້ຈະເປັນພໍ່ຂອງນ້ອງຮານເນາະ ຄັນວ່າ FC ບໍ່ເຄີຍເຫັນ. ສະບາຍດີອ້າຍ. ໂດຍ ຮູ້ສຶກແນວໃດມື້ນີ້ ທາງທີມງານເຮົາໄດ້ມາດຳເນີນ? ດີໃຈແຫຼະ ເຫັນໜ້າຕານີ້ດີໃຈຫຼາຍ. ຊື່ນອົກຊື່ນໃຈແຫຼະ ເຫັນພວກລູກພວກຫຼານອັນນີ້. ນ້ອງນຸ່ງ ທາງທີມງານເຮົາກໍຢາກໃຫ້ມັນແລ້ວ ຢາກໃຫ້ນ້ອງຮານ ຄອບຄົວນ້ອງຮານໄດ້ເຮືອນ ໂດຍ ໄດ້ມີບ້ານຢູ່. ໂດຍ ໂດຍ. ນ້ອງຮານເພິ່ນກຳລັງປູສາດ. ນັ່ງຄຸຍກັນ ຕຳຊິນັ່ງ ບ່າວຝົນ ໄປນັ່ງ. ສະບາຍດີນ້ອງຮານ. ໂດຍ ສະບາຍດີບ່າວຝົນ. ໂດຍ ສະບາຍດີຜູ້ໃຫຍ່ໃຈບຸນທຸກທ່ານ ແລະ FC ທຸກທ່ານ ຫຼືວ່າຢູ່ໃນລາວ ແລະ ໄທ ແລະ ຕ່າງປະເທດ ກໍຂໍສະຫວັດດີ ສະບາຍດີເໝິດສູ່ຄູ່ສູ່ຄົນເດີ. ໂດຍ ໂດຍ. ໂອເຄ ມື້ນີ້ກໍບໍ່ມີຫຍັງຫຼາຍ ທາງທີມງານເຮົາ ເຮົາກໍປຶກສາກັນວ່າມື້ນີ້ຊິມາແຈ້ງກ່ຽວກັບງົບສ້າງບ້ານໃຫ້ນ້ອງຮານເນາະ. ເພາະວ່າຜູ້ໃຫຍ່ໃຫ້ແຈ້ງວ່າມີຫຼັງຄາ ແລ້ວກໍຕີນເສົາ ມີແຕ່ວ່າຝາກໃຫ້ພໍ່ຂອງນ້ອງຮານ ແລ້ວກໍຄອບຄົວຂອງນ້ອງຮານໄດ້ຫາຊ່າງບາດນີ້ ແບບວ່າບໍ່ຈ້າງຫັ້ນນະ ແບບບໍ່ຈ້າງ ເພາະວ່າທາງເຮົາກໍບໍ່ຄ່ອຍມີງົບວ່າຊັ້ນຊະ. ຫາໄດ້ບໍ່ ແບບສ່ຳວ່າມາຕັ້ງ ມາຕັ້ງກ່ອນ ເປັນຮູບເປັນຮ່າງກ່ອນ ໄດ້ບໍ່ ຕາມທີ່ອ້າຍຄິດວ່າ? ກະວ່າຫາຊ່າງໄດ້ບໍ່ ຫຼືວ່າ ກະເວົ້າຢູ່ນັ້ນ ເພາະວ່າທາງທີມງານເຮົາກໍບໍ່ມີໃຜເປັນຫັ້ນນະ ທາງເຮົາກໍບໍ່ເປັນ ບໍ່ມີປະສົບການເວົ້າເລື່ອງເຮັດເຮືອນເຮັດຊານນີ້ເນາະ. ຢ້ານວ່າອ້າຍມີຄວາມສາມາດຫາບໍ່ ຫຼືຈັ່ງໃດ? ມີບໍ່ພີ່ນ້ອງ? ກໍເວົ້າໄວ້ກ່ອນວ່າ ມີພີ່ນ້ອງ ຄືຢ້ານວ່າ ແບບວ່າເຂົາກໍຄາວຽກຄືກັນ ເຂົາເຮັດເຮືອນຄືກັນ. ຄັນໄປເຮັດເຮືອນ ສົມມຸດວ່າຢາກໃຫ້ເພິ່ນມາຊ່ອຍມື້ໜຶ່ງຫັ້ນນະ ເພິ່ນຕັ້ງເຮືອນອີ່ຫຍັງຫັ້ນນະ ໄດ້ບໍ່? ທາງທີມງານເຮົາກໍຊິຊ່ອຍຈັບຫັ້ນນະ ສ່ຳຈັບໃຫ້ໄດ້ຢູ່ ແຕ່ວ່າຄັນໃຫ້ເຮັດນີ້ ລອງໄປຫາກ່ອນ. ໄປປຶກສາເພິ່ນເບິ່ງ. ຢ້ານວ່າແບບ ຄືບ່າວຝົນກໍຮູ້ຄ່າວໆນະ ແບບກໍບໍ່ຮູ້ວ່າເວົ້າຖືກຫຼືຜິດກໍບໍ່ຮູ້ ແບບຄືສົມມຸດເພິ່ນເຮັດເຮືອນ ອ້າຍກໍເຮັດເຮືອນ ເພິ່ນມາຊ່ອຍໄດ້ບໍ່ ຫຼືວ່າຄະລຳທາງບ້ານເຮົາ ຫຼືວ່າແນວໃດ ໄດ້ບໍ່? ຢ້ານວ່ານະ ເພິ່ນກໍເຮັດເຮືອນ ຄັນວ່າເລື່ອງຊ່ອຍ ຊ່ອຍໄດ້ຢູ່ແລ້ວ ວ່າມື້ໜຶ່ງຫັ້ນນະ ຄືຊິແບບພັກເຮືອນເພິ່ນບໍ່ເຮັດມື້ໜຶ່ງ ກໍມາຊ່ອຍອ້າຍ ພວກອ້າຍ ໄດ້ຢູ່ ແຕ່ວ່າຄັນເວົ້າເລື່ອງຮີດຫັ້ນນະ ເພິ່ນເຮັດເຮືອນ ອ້າຍກໍເຮັດເຮືອນ ແລ້ວກໍມາຊ່ອຍອ້າຍຫັ້ນນະ ຄວາມໝາຍວ່າ ໄດ້ບໍ່? ເພິ່ນມາຊ່ອຍໄດ້ ໄດ້ ໄດ້ບໍ່? ຄັນໄດ້ກໍ ກໍດີເນາະ ແມ່ນ ຢ້ານວ່າຜິດຮີດຜິດຄອງຫັ້ນນະ ຕອນນັ້ນບໍ່ເປັນຫຍັງ ໄດ້ ເພິ່ນກໍເຮັດເຮືອນ ເຮົາຊິເຮັດເຮືອນ ໄດ້ເນາະ ໄດ້ ຊ່ອຍກັນຫັ້ນແຫຼະ ເຮືອນເພິ່ນກໍເພິ່ນກໍເຮັດເອງບໍ່? ໂດຍ ເຮັດເອງ ຢ້ານວ່າເຮືອນເພິ່ນກໍມີຊ່າງ ໄປຈ້າງຊ່າງຜູ້ໜຶ່ງ ຫຼືວ່າຢາກ ເວລາຕັ້ງເຮືອນ ໄອ້ຄູນຄືກັນ ອໍ ຄືຊິໄດ້ຢູ່ມື້ ໄອ້ຄູນ ຊ່າງຄືກັນ ຊ່າງໄອ້ຄູນ ເພິ່ນເກັ່ງເລີຍເພິ່ນ ເພິ່ນເກັ່ງ ໃກ້ເຮືອນບ່າວຝົນ ເຮົາກໍຮູ້ຈັກເພິ່ນດີຢູ່ ວ່າບໍ່ເວົ້າດອກຊ່າງເນາະ ເພິ່ນອາຊີບນັ້ນນະ ລາວເພິ່ນອາຊີບ ລອງໄປເວົ້າ ຄັນວ່າຊ່ອຍກໍມີແຕ່ໃຫ້ອ້າຍນີ້ແຫຼະໄປເວົ້າ ໄປຫາຊ່າງວ່າຊັ້ນຊະ ທາງທີມງານເຮົາ ຕົວຢ່າງວ່າອ້າຍວ່າພ້ອມ ບາດນີ້ເຮົາກໍຊິຊື້ຕີນເສົາມາໃຫ້ ອໍ ຕີນເສົາກໍມີນັ້ນ ມີ ມີງົບຕີນເສົາ ແລ້ວກໍຫຼັງຄາ ແຕ່ວ່າບໍ່ທັນແຈ້ງວ່າຜູ້ໃຫຍ່ໃຈບຸນເປັນໃຜຫັ້ນນະ ເຮົາບໍ່ທັນແຈ້ງດອກ ຊື້ໄວ້ກ່ອນ ແລ້ວກໍຊື້ແລ້ວຈຶ່ງແຈ້ງນຳຫຼັງ ແຕ່ວ່າມີແລ້ວຫັ້ນນະ ເລີ່ມໄດ້ແລ້ວແຫຼະນີ້ ຈະໄດ້ດິນອັນນີ້ບໍ່ ເຮັດໄດ້ເກດໄດ້ ໃຫ້ມັນຊື່ໃຫ້ໄດ້ທ່ຽງ ອັນນີ້ບໍ່ ຫຼືວ່າດິນນີ້ ແມ່ນ ໄດ້ປັບບໍ່? ທີມງານເຮົາຫັ້ນແຫຼະ ຄັນຊິປັບກະ ຄອບຄົວອ້າຍເພິ່ນນັ້ນແຫຼະ ກໍ ຊິຈ້າງລົດກໍຊິວ່າ ປັບນີ້ກໍຊິໃຫ້ພຽງກໍເພິ່ນອັນນັ້ນນີ້ ມັນກໍຊິບໍ່ຢາກງາມເດ້ ຫຼາຍ ເຮັດ ໝາຍຄວາມວ່າບ່ອນນີ້ຕ້ອງໃສ່ຕີນເສົາສູງ ຕົວນັ້ນຕີນເສົາຕ່ຳນະ ມັນອັນນັ້ນ ມັນສາມາດ ມັນຈັ່ງຊິທ່ຽງກັນເດ້ ເພາະວ່າເຮົາບໍ່ໄດ້ປັບເດ້ ບໍ່ໄດ້ປັບພື້ນທີ່ ແຕ່ມີແຕ່ວ່າໃຫ້ມັນພຽງຊື່ໆນະ ບໍ່ໃຫ້ມັນເປັນຫຼຸມເປັນນັ້ນ ໃຫ້ມັນ ບໍ່ໃຫ້ມັນ ໄລຍະຕົວນັ້ນຊິບໍ່ຊ້ຳ ຕ່າງແຕ່ວ່າມັນໃຫ້ມັນບໍ່ເປັນຂຸມຈັ່ງຊີ້ນີ້ ເຮົາຖົມເອົາຕົວນີ້ເນາະ ເຮັດຈັ່ງຊີ້ນີ້ນະ ຖົມແຕ່ສ່ຳນັ້ນ ແບບນັ້ນ ບໍ່ໃຫ້ມັນເປັນອັນນັ້ນ ແຕ່ວ່າຕົວນີ້ກໍຄືເກົ່າ ຕົວນັ້ນຫັ້ນ ໂຕມັນຊິງ່າຍແລ້ວກໍໄວ ຕົວນີ້ວິທີຊິເຮັດ ແຕ່ວ່າ ເພາະວ່າຢາກໃຫ້ພຽງຄືບ່າວຝົນວ່າແຫຼະ ມີສອງຢ່າງຊິເຮັດນະ ມີແຕ່ຄວັດຕົວເທິງລົງມາ ແລ້ວກໍຊິຕ່ຳກວ່າທາງອີກ ແມ່ນ ເຮືອນນ້ອງບອງຫັ້ນນີ້ ມັນຊິຕ່ຳກວ່າ ແຕ່ວ່າເວລາຝົນຕົກຫັ້ນ ນ້ຳຊິມາຫົງຢູ່ພີ້ ຈຸດເສຍມັນ ຊິໄຫຼ ອີກວິທີສອງນີ້ແມ່ນ ຕ້ອງເອົາດິນມາຖົມ ບາດນີ້ສອງ ດິນມາຖົມນີ້ກໍຊິໄລ່ປະມານນີ້ກໍຊິ ໂອ້ຍ ຄັນເຕັມພື້ນທີ່ນີ້ກໍຊິໄລ່ເຜື່ອໄວ້ນີ້ 10 ລົດ ອ້າວ 10 ລົດ ລົດໜຶ່ງ 600,000 650,000 10 ລົດກໍ 6.5 ລ້ານ ຕັ້ງແຕ່ ໂອ້ ຖົມດິນໄດ໋ ປະມານນັ້ນພຸ້ນໄດ໋ ບໍ່ໄຫວ ງົບປະມານກໍບໍ່ມີຫັ້ນແຫຼະ ອັນນັ້ນແຕ່ວ່າໄລ່ໃຫ້ສູ່ກັນຟັງວ່າມັນກໍເບິດຫຼາຍນະ ບ່າວຝົນກັບບ່າວວົງນີ້ບໍ່ທັນມີ ກໍວ່າແຈ້ງໃຫ້ FC ຖ້າວ່າເພິ່ນ ເສົາກັບຫຼັງຄາ ໄດ້ຮັບຮູ້ນຳກັນວ່າປະມານນັ້ນເນາະ ເລື່ອງລາວມັນເນາະ ໂດຍ ເຈັບເນາະ ຖ້າບໍ່ມີງົບ ມີແຕ່ວ່າເຮົາກໍ ເອົາ ຕີນເສົາກັບຕ່ຳກັບສູງ ເອົາ ເອົາ ມີແຕ່ແຈ້ງສ່ຳເຮົາແບບນັ້ນກ່ອນ ແມ່ນ ມັນກໍບໍ່ ຢ້ານວ່າ ຄັນວ່າຜູ້ໃຫຍ່ເພິ່ນຢາກເຕີມ ຫຼືວ່າມັນມີທັງບ່າວຝົນບໍ່ ເພິ່ນມາ ສົມມຸດວ່າຫັ້ນນະເນາະ ແມ່ນ ກໍຈັ່ງວ່າກັນໃໝ່ອີກທີໜຶ່ງ ຫຼືວ່າເພິ່ນມາທັງບ່າວວົງເລັກໆນ້ອຍໆ ຢາກຊ່ອຍກັນຜູ້ລະເລັກລະນ້ອຍ ອັນກໍຈັ່ງວ່າກັນຕື່ມອີກເນາະ ເອົາແຕ່ສ່ຳ ຈັກເສົາ ສ່ຳມັນມີ ເກົ້າເສົາ ເກົ້າເສົາ ເພິ່ນວ່າ ກໍຖາມຊ່າງກ່ອນເນາະ ໄປຖາມໄດ້ເສົາ ເພາະວ່າດິນມັນບໍ່ພຽງ ງ່າຍບໍ່ ຢ້ານມັນຍາກຫັ້ນນະ ແມ່ນ ຂັ້ນຕອນຕົວນັ້ນຕ້ອງໄດ້ປຶກສາຊ່າງອີກ ເພາະວ່າເຮົາຊິຊື້ຕີນເສົາເບື້ອງໜຶ່ງສູງ ເບື້ອງໜຶ່ງຕ່ຳຫັ້ນນະ ແມ່ນໆ ຫັ້ນແຫຼະ ຍັງວ່າເຮົາຕ້ອງຫາຊ່າງໃຫ້ໄດ້ກ່ອນຈຶ່ງວ່າກັນ ມີແຕ່ຝາກໃຫ້ພໍ່ນ້ອງຮານໄດ້ຫາ ເພາະວ່າເຮົາກໍຫາບໍ່ເປັນ ບໍ່ຮູ້ວ່າໃຜຕໍ່ໃຜຫັ້ນນະ ໄປຖາມຊ່າງ ແລ້ວກໍຄັນວ່າເພິ່ນວ່າໄດ້ ທາງທີມງານເຮົາກໍໄດ້ໄປຊື້ເສົາເນາະ ແມ່ນ ເພິ່ນມັກແບບໃດແບບໃດສ່ຳໃດຫັ້ນນະ ວ່າເຮັດໄດ້ບໍ່ ເບື້ອງໜຶ່ງສູງ ເບື້ອງໜຶ່ງຕ່ຳຫັ້ນນະ ເພາະວ່າດິນມັນບໍ່ສະເໝີ ຄັນວ່າໄດ້ທາງທີມງານເຮົາກໍໄປຊື້ຊະ ແມ່ນ ລົດອ້າຍວົງກັບບ່າວຝົນກໍມີແຫຼະ ໄດ້ ຍາກ ໂດຍ ຄົນນີ້ຖືວ່າໄດ້ ເຮົາກໍຊ່ອຍກັນ ບໍ່ເປັນຫຍັງດອກຕົວນັ້ນ ແລ້ວກໍຊື້ຫຼັງຄານຳເລີຍ ເກົ້າເຮືອນເກົ້າເສົາ ໄລ່ເອົາວ່າເທົ່າໃດ ຊື້ ແຕ່ວ່າຊື້ມື້ຕໍ່ມາກໍໄດ້ ເຮົາໄປຊື້ນະ ຕ້ອງເບິ່ງຂະໜາດກ່ອນ ແມ່ນ ແມ່ນ ຕັ້ງແລ້ວກໍໄລ່ບາດນີ້ ຊ່າງເຂົາໄລ່ອອກມາເປັນ ແມ່ນ ມີແຕ່ໃຫ້ຊ່າງເພິ່ນໄລ່ອອກວ່າເທົ່າໃດເທົ່າໃດຫັ້ນນະ ເພາະວ່າເຮົາກໍບໍ່ຮູ້ ຈັກໜ້ອຍວ່າຜິດພາດມາຫັ້ນນະ ບໍ່ພໍກໍຍັງວ່າໃຄແນ່ ຄັນມັນເຫຼືອມັນກໍ ເຫຼືອ 10 ແຜ່ນ. ນີ້ແຫຼະສະຖານທີ່ປະເທດໄທ ບໍ່ໄດ້ຄືເດ້ ມັນ ທາງເທິງມັນສູງ ແຕ່ວ່າມັນກະ ກໍຄືເຮືອນນ້ອງສາລີຫັ້ນແຫຼະ ຄ້າຍໆນັ້ນແຫຼະ ສູງຕ່ຳຫັ້ນແຫຼະ ແຕ່ວ່ານ້ອງສາລີງ່າຍຢູ່ ມັນຢູ່ເທິງ ເວລາເຮົາປັບດິນມັນຈະງ່າຍ. ກໍປະມານນີ້ນະ ມີແຕ່ວ່າໃຫ້ພໍ່ເພິ່ນໄປຫາ ພໍ່ຂອງນ້ອງຮານໄປຫາ ປຶກສາຊ່າງກ່ອນ ຈະໄດ້ໄມ້ນີ້ຄົບບໍ່ ໄມ້ປອກໄມ້ແປ້ນ ຫຼືວ່າ ໄມ້ແປ້ນປູຄົບ ມີແຕ່ແປ້ນປູ ມີແຕ່ແປ້ນປູວ່າ ແອ້ມນີ້ຈັ່ງວ່າກັນໃໝ່ອີກ ເຮົາເບິ່ງກ່ອນ ເບິ່ງງົບກ່ອນວ່າຊິເຮັດແນວໃດ ເບິ່ງງົບເບິ່ງຕົວຈິງ ເວລາເຮັດມັນບໍ່ພໍສ່ຳໃດນະ ກໍຈັ່ງ ເຮົາຈັ່ງວ່າກັນຕອນນັ້ນ ຂໍໃຫ້ໄດ້ຕັງກ່ອນຫັ້ນນະ ແມ່ນ ໃຫ້ໄດ້ຕັງແລ້ວກໍໄດ້ເບິ່ງວ່າແນວໃດແນວໃດຫັ້ນນະ ຈັ່ງວ່າກັນໃໝ່ ໄປເວົ້າເລື່ອງອະນາຄົດ ໄປເວົ້າກ່ອນມັນກໍບໍ່ໄດ້ ເຮົາຕ້ອງເບິ່ງກ່ອນ ເບິ່ງຕົວຈິງຫັ້ນແຫຼະ ກໍປະມານນີ້ຫັ້ນແຫຼະ ກໍບໍ່ມີຫຍັງຫຼາຍ ອ້າຍວົງ ຖ່າຍ ອ້າຍວົງບໍ່ໄດ້ຄລິບເດ້ ນີ້ເຮົາກໍຈັບກ້ອງໃຫ້ບ່າວຝົນ ທາງເຮົາກໍຕັ້ງກ້ອງໄວ້ແບບສະບາຍໆ ໃນຄວາມເຫັນເພິ່ນນັ້ນແຫຼະເນາະ. ທາງທີມງານເຮົາກໍມາອັບເດດຫຼາຍເທື່ອແລ້ວນະ ແຕ່ກໍບໍ່ທັນໄດ້ດຳເນີນບາດ ແມ່ນ ນີ້ແຫຼະ ເລີ່ມແລ້ວບາດນີ້ ສະພາບລ່າສຸດພີ່ນ້ອງເອີຍ ຖືວ່າ ຖ້າວ່າໄດ້ຊ່າງໄດ້ຜູ້ເນາະ ພໍ່ນ້ອງຮານໄປຫາຍາດຕິພີ່ນ້ອງມາແລ້ວນີ້ກໍແມ່ນເລີ່ມເລີຍແຫຼະເນາະ ເຈົ້າເນາະ ເລີ່ມ ເລີ່ມປະຕິບັດເລີຍ ແມ່ນກຽມຕັ້ງເສົາຕັ້ງອີ່ຫຍັງແຫຼະ ແມ່ນກຽມເຮັດນັ້ນແຫຼະ ເວົ້າງ່າຍໆ ຍົກຍໍຂຶ້ນຫັ້ນແຫຼະ ໃຫ້ມັນເປັນຮູບເປັນຮ່າງເປັນຫຼັງຂຶ້ນມາ. ໄປຖາມຄືເວົ້າຫັ້ນແຫຼະ ມັນເສົາແນວໃດ ຫຼືວ່າໃຫ້ເພິ່ນມາເບິ່ງມື້ແລງກໍໄດ້ ເຮົາຄວນປັບບ່ອນໃດຫັ້ນນະ. ແມ່ນ ມັນບໍ່ໄດ້ ເພິ່ນວ່າຢ້ານວ່າໄດ້ປັບກ່ອນ ເຮົາກໍປັບກ່ອນ ເພິ່ນຈຶ່ງມາຕັ້ງເສົາ. ແມ່ນໆ ລອງຖາມເບິ່ງ ຕົວນີ້ໄດ້ປັບແລ້ວ ຕົວນີ້ ປັບນຳກັນ ໃນມື້ນັ້ນຊິປັບ ແຕ່ວ່າບໍ່ໄຫວ ຖ້າບ່າວຝົນກໍບໍ່ເຫັນມາ. ໂອ້ ຈັກສະຕິນມີບໍ່? ບໍ່ເວົ້າເລື່ອງຈັກສະຕິນນະ ມືນີ້ກໍໄດ້ແຫຼະ ເສົາ ຢ້ານວ່າເພິ່ນຫາຢືມໄດ້. ກໍມືກໍໄດ້ ມີຕັດ ມີເລື່ອຍ ມີຫຍັງ. ອັນນັ້ນເດ້ ໃຫ້ເພິ່ນເວົ້າເບິ່ງ ເພິ່ນຖືວ່າຊິໄປບໍ່? ມື້ແລງກໍຢາກໃຫ້ໄປຫາເນາະ ແລ້ວໄດ້ບໍ່ໄດ້ກໍຈັ່ງໃຫ້ຄຳຕອບເນາະ. ແມ່ນ ມີແຕ່ວ່າໄປຫາຍາດຕິພີ່ນ້ອງຕາມຄວາມສາມາດເຮົານີ້ ໄປຂໍຄວາມຊ່ວຍເຫຼືອນຳເພິ່ນເນາະ ຂໍຄວາມຊ່ວຍເຫຼືອແທ້ໆນຳເພິ່ນ ເພິ່ນຊິວ່າຈັ່ງໃດ ເພາະວ່າງົບເຮົາກໍມີໜ້ອຍ ຄືຮູ້ນຳກັນຫັ້ນແຫຼະ ແຕ່ທັງບ່າວຝົນກໍບໍ່ມີ ທັງບ່າວວົງກໍບໍ່ມີແຫຼະ ເວົ້າຄວາມຈິງສູ່ກັນຟັງເນາະ ແຕ່ວ່າເຮົາກໍຢາກໃຫ້ນ້ອງເພິ່ນໄດ້ເລີ່ມຫັ້ນນະ. ແມ່ນ ບ່າວຝົນ ມີແຕ່ງົບຫັ້ນກໍມີຕັ້ງແຕ່ນຳບ່າວເຈັບເນາະ. ແມ່ນ ກໍມາທັງຜູ້ໃຫຍ່ໃຈບຸນ ທັງແມ່ຮັກແມ່ອັນນັ້ນເນາະ. ແມ່ນ ກໍສົ່ງມາທາງນັ້ນ ກໍເຮົາເອງກໍຍິນດີນຳເນາະ ແຕ່ວ່າກໍຢາກໃຫ້ເວົ້າເລື່ອງການປະກອບສ່ວນເນາະ ເປັນຫຼັກເນາະ. ແມ່ນ ເທິງເຈົ້າຂອງນີ້ນະ ເທິງພໍ່ນ້ອງຮານນີ້ເນາະ ໃຫ້ປະກອບສ່ວນຊ່ອຍຫັ້ນນະ ວ່າດ້ານແຮງງານ ດ້ານເນາະ. ແມ່ນ ຕົວນັ້ນ ພີ່ນ້ອງບໍ່ມີເງິນ ແຕ່ວ່າມີແຮງງານຫັ້ນນະ ມາຊ່ອຍກໍໂອເຄແລ້ວ. ຊ່ອຍເຫຼືອຊ່ອຍແຮງ ຄືວ່າເງິນຄຳມັນກໍບໍ່ມີ ໃຜກໍບໍ່ມີ ແຕ່ວ່າເຫື່ອແຮງກໍຍັງມີຫັ້ນນະ ຊ່ອຍໆກັນ. ທາງນີ້ກໍຢາກໃຫ້ຊ່ອຍ ເຮົາກໍໄປຊ່ອຍ ທາງນັ້ນກໍໄປຊ່ອຍກັນ ຊ່ອຍໆກັນນະ ພີ່ນ້ອງກັນນະ. ຄິດວ່າພີ່ນ້ອງຄືຊິຊ່ອຍໄດ້ແລ້ວ ຂະໜາດທາງບ່າວເຈັບກັບບ່າວວົງກໍຍັງມາຊ່ອຍໄດ້ນະ. ແມ່ນ ຂະໜາດທາງເຮົາກໍ ຄັນຊິວ່າກໍບໍ່ແມ່ນພີ່ນ້ອງຫັ້ນນະ ຄັນຊິວ່າເນາະ ເຮົາກໍຍັງມາທາງນີ້ໄດ້ຫັ້ນນະ. ຄິດວ່າຄືຊິພໍເປັນໄປໄດ້ຢູ່ເນາະ ແຕ່ວ່າກໍຕ້ອງໃຊ້ເວລາແດ່ ຕ້ອງຂໍເພິ່ນຫັ້ນແຫຼະເນາະ ຫຼັກໆເນາະ. ແມ່ນ ຂໍແຮງງານ ຂໍຄວາມຊ່ວຍເຫຼືອນຳເພິ່ນ. ສ່ຳປູອີ່ຫຍັງກໍທີມງານເຮົາກໍພໍປູໄດ້. ໄດ້ ປູ ໄດ້. ເອົາປູໄດ້ ເປັນທາງຂຶ້ນມາແລ້ວປູໄດ້. ແມ່ນ. ເຮັດຊ່ຳ ເຮັດມື້ດຽວບໍ່ ຄັນຊິຕັ້ງມັນບໍ່ທັນໄດ້ ຕ້ອງໄດ້ປະກອບອັນນີ້ອັນນັ້ນກ່ອນ. ແມ່ນ ແມ່ນ ບໍ່ທັນໄດ້ມື້ດຽວ ໃຫ້ເພິ່ນມາອັນນີ້ ເຂົານີ້ນະ ນີ້ແຕ່ເຮືອນນ້ອງກະເລີ ບ່າວເອງໄປອັບເດດ ກໍຍັງຊ່າງເຂົາ ຊ່າງແດງເດ້ ແລ້ວກໍຍັງບາກໃຫ້ມື້ໜຶ່ງ ແມ່ນ ປະກອບມື້ໜຶ່ງ ແລ້ວກໍຍຸກອີກໄດ໋. ມັນຕ້ອງໃຊ້ເວລາແດ່ໄດ໋ ຂະໜາດວ່າເຂົາຊຳນານເດ້ ວ່າຊັ້ນຊະ ເຂົາເຮັດເບິດມື້ ເລີຍມື້ນີ້. ເຮົານີ້ມັນ ບໍ່ໄດ້ ຊ່າງນີ້ຈັກຊິຊ່ຳໃດ ເຮົາຊິສະຫຼະເວລາໃຫ້ກັນຊ່ຳໃດອີກ ກໍຍັງ ແມ່ນ ແມ່ນ ຕ້ອງສູ້ເນາະ. ຫາກຄິດວ່າຈັ່ງໃດກໍຢ່າ ກໍຊິເກີດຢູ່ເນາະ ຄັນເຮົາວ່າຈະຕົກລົງ ຫຼືວ່າຕັດສິນໃຈເຮັດຫັ້ນນະ ຊິໄດ້ຢູ່ ບໍ່ເຈັບເອີຍ. ໂດຍ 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 ຄິດວ່າກໍຊິບໍ່ເປັນເລື່ອງຍາກເກີນໄປດອກ ເພາະວ່າມັນກໍໄດ້ເດ້ ຫຼັງຄາ ດິນເສົາເພິ່ນກໍໃຫ້ໄດ້ເດ້ເນາະ. ໂດຍ ແຕ່ສ່ວນໃດເພິ່ນຢາກຕໍ່ເຕີມອີ່ຫຍັງກໍຈັ່ງວ່າກັນດອກ ມັນເປັນເລື່ອງຂອງອະນາຄົດເນາະ ຕົວນັ້ນເນາະ. ໂດຍ ມັນກໍຊິຄ່ອຍມາເລື້ອຍໆດອກ ອີ່ຫຍັງກໍໄດ້ເນາະ ຄ່ອຍວ່າກັນເປັນຂັ້ນເປັນຕອນໄປຫັ້ນແຫຼະ. ໂດຍ ໂດຍ ມີແຕ່ຢາກແຈ້ງຈັ່ງຊັ້ນແຫຼະ ພີ່ນ້ອງເອີຍ ນີ້. ອັນນີ້ພວກອ້າຍກໍມາຖ່າຍເນາະ ແລ້ວກໍວ່າຊິໄດ້ເຮັດເຮືອນຫັ້ນນະ ນ້ອງຮານຮູ້ສຶກແນວໃດບັດ? ຮູ້ສຶກວ່າບໍ່ຄິດວ່າຊິໄດ້ເຮືອນ ເພາະວ່າບໍ່ມີງົບ. ແມ່ນ ແລ້ວເຮົາກໍຖ່າຍດົນແລ້ວເນາະ. ໂດຍ ບໍ່ມີງົບ. ໃຫ້ທີມງານນີ້ຖ່າຍເບິດ ແບບວ່າບ່າວຕຽງ ບ່າວລີ ບ່າວຍາວ ທີມງານລາວໃຕ້ຖ່າຍເບິດເລີຍ ແຕ່ວ່າມັນກໍບໍ່ມີ ແລ້ວຫາກໍມາແຫຼະ ນ້ອງສາລີຈົນແລ້ວເບິດ ນ້ອງບອງ ນ້ອງຫຍັງແລ້ວເບິດ ນ້ອງເດີມ ຫາກໍມາ ແຕ່ກໍບໍ່ຮູ້ວ່າມັນຊິສຳເລັດຫຼືບໍ່ ມັນຂຶ້ນກັບທີມງານແດ່ ກັບຜູ້ໃຫຍ່ໃຈບຸນແດ່. ທາງທີມງານເຮົາ ຖ້າເຮົາຂະຫຍັນຖ່າຍຄລິບນ້ອງເພິ່ນ ບາງທີ FC ໃໝ່ໆ ເຂົາຢາກຊ່ອຍກໍມີ ແຕ່ເຮົາກໍຄຸມຖ່າຍ ນີ້ຄືຕຽງລາວເວົ້າຫັ້ນນະ ຄຸມຢູ່ຫັ້ນລະ ບາງທີກໍມີຫັ້ນນະ ໄປຊ່ອຍກັນເທື່ອລະເລັກເທື່ອລະນ້ອຍ ຖ້າເຮົາບໍ່ເຮັດແບບບໍ່ມາຕັ້ງຫຍັງ ໃຜກໍບໍ່ກ້າມາຊ່ອຍເລີຍ. ຕົວຢ່າງວ່າເຮົາໄດ້ຕັງ ເຮົາໄດ້ສ່ຳໃດສ່ຳໜຶ່ງ ຕົວຢ່າງວ່າ FC ມີງົບໜ້ອຍນະ ເຂົາກໍບໍ່ກ້າປານໃດນະ ເຂົາບໍ່ກ້າບອກໃຫ້ຕັ້ງ ຖ້າວ່າມີແລ້ວຄົນມາຕັ້ງນະ FC ຜູ້ໃດຜູ້ໜຶ່ງ ບາງທີກໍມີຄົນມາຊ່ອຍເທື່ອລະເລັກເທື່ອລະນ້ອຍ ມັນກໍຊິແລ້ວ. ຜູ້ໃຫຍ່ໃຈບຸນເນາະ ທີ່ວ່າສົງສານນ້ອງຮານ ເພິ່ນເຫັນເພິ່ນກໍບາງເທື່ອຊິຊ່ອຍເນາະ. ໂດຍ ຫຼືວ່າຜູ້ໃດຢາກຊ່ອຍນ້ອງຮານເນາະ ຫຼືວ່າຄອບຄົວນ້ອງຮານກໍສາມາດຕິດຕໍ່ຫານ້ອງຮານບໍ່ ຫຼືວ່າບ່າວເຈັບ ຫຼືວ່າທີມງານເຮົາ ບ່າວວົງ ບ່າວພົນກໍໄດ້ ເພື່ອສົມທົບໃນການສ້າງບ້ານ. ໄດ້ບຸນເບິດ. ແມ່ນ ທາງໃດກໍໄດ້ ທາງບຸນເຮົາໄດ້ ບໍ່ຈະເປັນບ່າວຕູນ ບ່າວນົງ ບໍ່ ເປັນຕົ້ນ ທາງໃດກໍໄດ້ບຸນເບິດ. ມີແຕ່ວ່າບ່າວຝົນຝາກແດ່ເດີ ຜູ້ໃຫຍ່ໃຈບຸນ ຫຼືວ່າຜູ້ໃດທີ່ວ່າຢາກຊ່ອຍເຫຼືອຄອບຄົວນ້ອງຮານ. ໂອເຄ ມີແຕ່ວ່າໃຫ້ນ້ອງຮານຂອບອົກຂອບໃຈ ຂອບບຸນຂອບຄຸນ ແບບວ່າມາຊ່ວຍເຫຼືອຫັ້ນແຫຼະ ຊິສ້າງບ້ານໃຫ້ນ້ອງຮານ. ໂດຍ ກໍຂໍຂອບອົກຂອບໃຈເດີ ທາງຜູ້ໃຫຍ່ໃຈບຸນທຸກທ່ານທີ່ຊ່ວຍເຫຼືອນ້ອງຮານ ຄອບຄົວນ້ອງຮານ ກໍຂໍໃຫ້ຢູ່ດີມີແຮງ ສຸຂະພາບແຂງແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ໃຫ້ລ່ຳໃຫ້ລວຍ ເຮັງໆ ປັງໆ ຕະຫຼອດປີຕະຫຼອດຊາດ ຢ່າເຈັບຢ່າຈົນ ໄປໃສມາໃສກໍມີແຕ່ຄົນຮັກຄົນຫອມ ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໃຫ້ໄດ້ເງິນແສນເດີ ສາທຸ. ໂດຍ ສາທຸ ອວຍພອນເກັ່ງເນາະ. ອັນນີ້ຂະໜາດເລີ່ມຕົ້ນເດ້ນີ້ ຄັນວ່າໄດ້ສ້າງບ້ານ ແຮ່ງຝຶກແລ້ວບາດ. ແມ່ນ ເພາະວ່າໄດ້ມາຄູ່ມື້ຄູ່ມື້ບາດ. ໂອເຄ ມີແຕ່ວ່າປະມານນີ້ແຫຼະ. ແລ້ວນີ້ກໍຈະເປັນໄມ້ຄ້າງ ຖືວ່ານ້ອງຮານກໍໄດ້ມີໄມ້ຈຳນວນໜຶ່ງແຫຼະ. ຕົວນີ້ກໍເປັນບ່າວເຈັບເນາະ ໄດ້ມາຖາງມື້ນັ້ນ ມາຖາງມາປັບ ແຕ່ວ່າບ່າວຝົນກໍບໍ່ໄດ້ໄປນຳ. ດິນກໍປະມານຢູ່ 10 ປາຍແມັດນີ້ແຫຼະ ປະມານ 70 ປະມານ 50 ຕາລາງແມັດນີ້ແຫຼະ ປະມານນີ້ແຫຼະ ເທື່ອກໍບໍ່ຮອດ 50 ຕາລາງແມັດປະມານ. ຕອນນີ້ຝົນກໍເລີ່ມຕົກແລ້ວ ຝົນຢາກຕົກແລ້ວພີ່ນ້ອງ. ເອົ້າ ມີແຕ່ວ່າບ່າວຝົນແລ້ວກໍທີມງານກໍຊິຂໍໂຕກັບກ່ອນນະພີ່ນ້ອງ ເພາະຕອນນີ້ເຮົາກໍ ທາງທີມງານເຮົາກໍບໍ່ຈັກຊິຊ່ອຍເນາະ ເພາະເຮົາກໍບໍ່ໄດ້ແມ່ນຊ່າງ ບໍ່ໄດ້ຮູ້ ບໍ່ໄດ້ປັບ. ຄັນວ່າຊ່າງເພິ່ນມາປະກອບເສົາບໍ່ ຫຼືວ່າອັນນີ້ອັນນັ້ນແລ້ວ ທາງທີມງານເຮົາກໍຄືຊິຊ່ອຍໄດ້ຢູ່ ແຕ່ວ່າຕອນນີ້ຍັງກຳລັງເລີ່ມນະພີ່ນ້ອງ. ມີແຕ່ວ່າໃຫ້ ທາງທີມງານເຮົາກໍໄດ້ບອກຄອບຄົວຂອງນ້ອງຫານ ຫຼືວ່າພໍ່ຂອງນ້ອງຫານ ໄປຫາຊ່າງມາຊ່ອຍຈັກມື້ໜຶ່ງ ພໍໄດ້ປະກອບໄດ້ຕັ້ງເສົາຫັ້ນນະ ທາງທີມງານເຮົາກໍຈະໄດ້ມາຊ່ອຍ ຫຼືວ່າຊ່ອຍໄດ້. ກໍຄືບ່າວຝົນເວົ້າຫັ້ນແຫຼະ ກໍຝາກຜູ້ໃຫຍ່ໃຈບຸນ ແລ້ວກໍ FC ທຸກໆຄົນເນາະ ທີ່ວ່າຢາກຊ່ອຍເຫຼືອ ວ່າຢາກເຮັດບຸນ ຢາກຊ່ອຍເຫຼືອຄອບຄົວຂອງນ້ອງຫານ ກໍສາມາດຕິດຕໍ່ຫາບ່າວຝົນບໍ ຫຼືວ່າທີມງານລາວໃຕ້ເນາະ ວ່າຈະເປັນບ່າວເຈັບ ບ່າວວົງ ບ່າວຕູນ ບ່າວອະນຸງ ຫຼາຍໆ ທາງທີມງານລາວໃຕ້ ຫຼືວ່າສາຍບຸນລາວໃຕ້ ກໍສາມາດຕິດຕໍ່ໄດ້ເນາະ ສະດວກທາງໃດກໍຕິດຕໍ່ທາງນັ້ນ ເພາະວ່າໄດ້ເບິດ ໄດ້ບຸນເບິດທຸກຄົນ ທາງໃດກໍໄດ້ບຸນ. ກໍຄືບ່າວເຈັບເພິ່ນກໍໄດ້ແຈ້ງມາແລ້ວວ່າ ທາງບ່າວເຈັບກໍມີແຕ່ເສົາກັບຫຼັງຄາ ກາຍນັ້ນແມ່ນບໍ່ທັນໄດ້ເນາະພີ່ນ້ອງ ຫຼືວ່າບໍ່ທັນມີ. ເອົ້າ ບ່າວຝົນກໍຂໍຝາກໃຫ້ພີ່ໃຫ້ນ້ອງເນາະ ທີ່ວ່າໄດ້ເຫັນຄລິບຂອງບ່າວຝົນ ຫຼືວ່າເຫັນຄລິບທີມງານ ກໍຄືບ່າວຝົນເວົ້າ ແລ້ວກໍສາມາດຕິດຕໍ່ ຄັນວ່າຢາກຊ່ອຍເຫຼືອ. ມີແຕ່ບ່າວຝົນກໍຊິຂໍໂຕກັບກ່ອນເນາະ. ກ່ອນອື່ນໝົດ ບ່າວຝົນກໍຂໍຂອບອົກຂອບໃຈທາງຜູ້ໃຫຍ່ໃຈບຸນທຸກໆທ່ານ ແລະກໍ FC ທຸກໆຄົນເນາະ ທີ່ວ່າໄດ້ເບິ່ງໄດ້ຊົມຄລິບຂອງບ່າວຝົນລາວໃຕ້ແຕ່ຕົ້ນຈົນຈົບ. ບ່າວຝົນກໍຂໍອວຍພອນໃຫ້ FC ແລະກໍຜູ້ໃຫຍ່ທຸກໆຄົນ ຈົ່ງມີສຸຂະພາບທີ່ແຂງແຮງເດີ, ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ, ໃຫ້ລ່ຳໃຫ້ລວຍ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີ, ອາຍຸໝັ້ນຂວັນຍືນ ສາທຸ. ເອົ້າ ມີແຕ່ບ່າວຝົນກໍຊິຂໍໂຕກັບກ່ອນນະພີ່ນ້ອງ, ພໍ້ກັນຄລິບໜ້າ. ສຳລັບຄລິບນີ້ ບ່າວຝົນຂໍກ່າວຄຳວ່າສະບາຍດີເດີ.